ມັກບໍ່ ຄົນໄທມັກບໍ່? ມັກ. ມັກ. ມັກເບິດ. ອໍ ມັກເບິດ ບໍ່ຕິເນາະ. ບໍ່ຕິຊົນຊາດຊົນເຜົ່າເນາະ ມັກເບິດ. ຄົນຕ່າງຊາດກໍມັກ. ອໍ ຕ່າງຊາດກໍມັກ. ເຮົາຮັບອາຍຸຫຼາຍສຸດນີ້ໄດ້ສ່ຳໃດລະ? ໄປແລ້ວວ່າ 30 ຂຶ້ນໄປກໍເອົາເບິດໄດ້. 30 ປີຂຶ້ນໄປກໍ ແມ່ນ ໄດ້ເບິດ. ມັກລຸ້ນອ້າຍ. ໂອ້ ມັກລຸ້ນອ້າຍ ແຕ່ເພິ່ນອາຍຸ 17 ປີເດ້ທຸກຄົນ ແຕ່ວ່າມັກອາຍຸລຸ້ນອ້າຍ ລຸ້ນອາຍຸສູງວ່າຊັ້ນຊະເນາະ. ບໍ່ຢາກໂສດ ຢາກມີແຟນ ເນາະ ບໍ່ຢາກໂສດ ຢາກມີແຟນ ແມ່ນບໍ່? ແມ່ນ ຄັນເປັນ ບໍ່ຢາກໄດ້ຜົວບໍ່? ຢາກໄດ້ຢູ່ຜົວ. ໂອ້ ບໍ່ມີໃຜເອົາ. ອໍ ເວົ້າໄປ ບໍ່ມີໃຜເອົາ. ເອົາບໍ່ ຊິຊອກໃຫ້. ເອົາ. ຊອກແລ້ວ ຖ້າມີຜູ້ບ່າວສົນໃຈນີ້ ຢ່າວ່າໄດ້ບໍ່ມັກ. ສະບາຍດີທຸກຄົນ ສະບາຍດີ FC ສະບາຍດີພໍ່ແມ່ພີ່ນ້ອງ. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດຄືເກົ່າ. ໃນຄລິບນີ້ຄົມຢູ່ທີ່ເມືອງສະໝວຍ ແຂວງສາລະວັນ. ເອົາ ມື້ນີ້ເຮົາກະວ່າຊິໄປຢ້ຽມຢາມຕາມຂ່າວນ້ອງສາວອຸ້ມອິມນະ ທີ່ເຮົາເຄີຍໄປຖ່າຍນ້ອງເພິ່ນລ້ຽງງົວ ແລະກະເລາະຊົນນະບົດໝູ່ບ້ານເພິ່ນແດ່. ທຸກຄົນກໍໜ້າຈະຈຳ ໜ້າຈະຈື່ ແຕ່ວ່າ FC ບາງຄົນກຳລັງເຂົ້າມາເບິ່ງໃໝ່ໆເນາະ ກໍບໍ່ຮູ້ວ່ານ້ອງອຸ້ມອິມນີ້ແມ່ນໃຜເດ້ເນາະ. ນ້ອງອຸ້ມອິມລາວກໍເປັນຄົນທີ່ແບບສາວໂສດ ແລະກະຢູ່ທີ່ເມືອງສະໝວຍ ແຂວງສາລະວັນ ຢູ່ທີ່ບ້ານຕຸປົງແລງທຸກຄົນ. ຈະເປັນສາວຊົນເຜົ່າກະໂດ ອາຍຸປະມານ 10 ປາຍກວ່າປີນະ ແຕ່ວ່ານາງກໍເປັນຄົນທີ່ແບບສູ້ຊີວິດອີ່ຫຼີໃດ໋ ຂັບລົດໃຫຍ່ພຸ້ນໃດ໋ນະ. ລາວເຄີຍເຮັດວຽກຢູ່ທີ່ບໍ່ຖ່ານຫີນຢູ່ເມືອງກະລຶມ ແຂວງເຊກອງ. ທຸກຄົນກໍໜ້າຈະຮູ້ເນາະ ຢູ່ເມືອງກະລຶມ ແຂວງເຊກອງ ຈະເປັນເມືອງບໍ່ແຮ່ ບໍ່ຄຳ ບໍ່ຖ່ານຫີນນະ. ທາງຝັ່ງໄທເພິ່ນມັກເອີ້ນວ່າເມືອງບໍ່ແລ ບໍ່ແລປະມານນີ້ ຫຼືວ່າບໍ່ແຮ່. ເອົາ ກະໃນຄລິບນີ້ຄົມຈະພາພໍ່ແມ່ພີ່ນ້ອງ ລຸງປ້າອາວເໝິດສູ່ຜູ້ສູ່ຄົນ ໄປຢ້ຽມຢາມຕາມຂ່າວນ້ອງນຸ່ງ. ເພິ່ນກະບໍ່ໄດ້ນັດຄືເກົ່າໃດ໋ ໄປກະໄປແບບເຊີໄພເລີຍວ່າຊັ້ນຊະເນາະ. ເຮົາບໍ່ໄດ້ຕິດຕໍ່ນ້ອງເພິ່ນ ເນື່ອງຈາກວ່າເຮົາກໍບໍ່ໄດ້ຂໍເຟສຂໍລາຍ ນ້ອງເພິ່ນກໍເລີຍບໍ່ໄດ້ນັດນ້ອງເພິ່ນກ່ອນນະ. ແລ້ວກະຊິໄປ ເທື່ອນີ້ກໍໄປສອງຄົນ ພໍດີເຮົາເຫັນພູຜາປ່າໄມ້ງາມໆ ທາງນີ້ກໍແວ່ອວດອ້າງໃຫ້ທຸກຄົນໄດ້ຮັບໄດ້ຊົມ. ໂອ້ຍ ໝອກພຸ້ນກຳລັງລົງມາທາງພູໜ່ວຍພຸ້ນ ທຸກຄົນເອີຍ ງາມແຮງ. ມາເທື່ອນີ້ກໍມາກັບບ່າວໂມຍຄົນຈົນຄືເກົ່າເດີທຸກຄົນ ມາທັງສອງຄົນ. ແລ້ວກໍຈຸດປະສົງມາເທື່ອນີ້ກໍຊິຊື້ໄກ່ໂຕໜຶ່ງໃຫ້ນ້ອງເພິ່ນເຮັດກົງເຮັດກິນ. ແຕ່ຖ້າວ່ານ້ອງເພິ່ນກິນເຂົ້າກິນນ້ຳເປັນທີ່ລຽບຮ້ອຍ ກະເອົາ ບໍ່ເປັນຫຍັງ ເຮົາກະຊິໄປກິນເຂົ້າຢູ່ເມືອງຄືເກົ່າ. ແຕ່ວ່ານ້ອງເພິ່ນຍັງບໍ່ທັນໄດ້ກິນເຂົ້າ ກະວ່າຊິຊື້ໄກ່ໂຕໜຶ່ງ. ບາງທີອາດຈະຄ່ຳຮອດກາງຄ່ຳກາງຄືນໄດ໋. ຕອນນີ້ກະຝົນຟ້າອາກາດກະບໍ່ອຳນວຍຄວາມສະດວກ ຝົນຊິຕົກແດ່ເນາະ ມັນຊິມືດ ມັນຊິຄ່ຳແດ່ໄດ໋. ຕອນນີ້ປະມານ 5 ໂມງແລ້ວທຸກຄົນເອີຍ. ເອົາ ເປັນຈັ່ງໃດກັນນັ້ນ ເຮົາຈະໄປກັນເລີຍ. ແຕ່ວ່າກ່ອນເດີນທາງ ເຮົາຈະບໍ່ໄດ້ບັນທຶກລາຍລະອຽດ ເຮົາຈະເປີດຄລິບຢູ່ເຮືອນນ້ອງເພິ່ນເລີຍທຸກຄົນ. ໄປ let's go. ເພິ່ນເຮັດອີ່ຫຍັງຢູ່ນີ້ ເບິ່ງຊິເຂົ້າໄປເບິ່ງ. ອໍ ຢູ່ນີ້ເນາະ. ອໍ ໂດຍ ໂດຍ ນີ້ ໂດຍ ໂດຍ ໃຜນີ້? ອໍ ເຈົ້າຕົ້ມອີ່ຫຍັງອັນນີ້ລະ? ຕົ້ມໝາກເຂົ້າໂພດ. ຕົ້ມໝາກເຂົ້າໂພດ. ໂອ້ຍ ສີມືໃຜແຫຼະ ໄດ້ໝາກເຂົ້າໂພດນີ້. ໂອ້ ຮ້ອນໜ້ອຍໜຶ່ງ. ປ້າ ພໍດີຟົດພໍດີທຸກຄົນເອີຍ. ພໍດີລະ ອາຍໂພດເລີຍ. ຕົວບວດກາງໃຫ້ຕົງເລີຍ ແຈະ ຈະອັນຕົວບວດນີ້. ພໍດີ. ອໍ ອັນນີ້ຈະເປັນເຮືອນ ອັນນີ້ຈະເປັນເຮືອນຄົວ. ແມ່ນ ເຮືອນຄົວ ແຕ່ງກິນ ແມ່ນກິນ ແຕ່ງຢູ່ນີ້. ມາແຕ່ງຜົວຢູ່ໃສ? ຍັງບໍ່ຮູ້ເນາະ ອັນນັ້ນເນາະ ອະນາຄົດຍັງບໍ່ຮູ້ເນາະ. ແຕ່ວ່າຕອນນີ້ນ້ອງເພິ່ນກຳລັງຕົ້ມເຂົ້າໂພດ. ພໍດີລະ. ເອົາ ນ້ອງຫຼ້າຊິໄປໃສລະ? ໄປ ເຮັດຫຍັງນີ້ລະ? ໂອ້ ທຳການບ້ານກໍເປັນ. ສ່ວນຫຼາຍແຕ່ລະມື້ນີ້ແມ່ນໃຜເຮັດກິນ? ແຕ່ລະມື້ ແຕ່ລະມື້. ບາງມື້ກໍນ້ອງກໍມີເຮັດ. ອໍ ບາງມື້ກໍແມ່. ເອື້ອຍໃຜ. ເອື້ອຍໃຜ. ໂອ້ ເຈົ້າມີເອື້ອຍໃຜເນາະ. ແມ່ນ. ສະບາຍເອີຍ ບັດນີ້ເຈົ້າ. ສ່ວນຫຼາຍເອື້ອຍໃຜເຮັດ. ສ່ວນຫຼາຍເອື້ອຍໃຜ. ແຕ່ຖ້າເຈົ້າມາແຕ່ວຽກແຕ່ງານກໍເຈົ້າເຮັດ. ແມ່ນ. ອໍ ນີ້ ແຕ່ນ້ອງສ່ວນໜ້ອຍ. ສ່ວນໜ້ອຍ ເພາະວ່າມີເອື້ອຍໃຜແລ້ວເນາະ. ເດ້ ໂອ້ ຮູ້ວຽກຮູ້ງານໄດ໋ ສາວອິມນີ້. ພໍດີເພິ່ນ ເພິ່ນເອົານ້ຳໃຫ້ທີມງານເຮົາກິນອີກ. ໂອ້ ຈະແມ່ນໃຈດີແທ້. ເຈົ້າຊິນັ່ງໃສລະ? ໂອ້ ເຮົາກໍບໍ່ໄດ້ບອກເພິ່ນວ່າ ມາມື້ນີ້ໄດ້ ບໍ່ໄດ້ບອກເພິ່ນເລີຍ ມາແບບເຊີໄພ ມາບ້ານນ້ອງອຸ້ມອິ້ມ. ອັນນີ້ລູກພໍ່ອ້າວຈະບໍ່ ລູກລຸງຈະບໍ່? ອໍ ພີ່ນ້ອງ ບ້ານແມວ. ອໍ ບ້ານແມວ. ອໍ ເອົາ ບໍ່ເປັນຫຍັງລະ. ຕະບິດອ້າຍຄິດວ່າເຈົ້າ 11 ປີເດ້. ໂອ້ຍ 16 ປີ. ແມ່ນສຽງ ສຽງ ສຽງ ລົມອີຫຍັງອັນນີ້ ສອງຄົນຄຳ. ໂສດບໍ່? ໂສດ ໂສດ. ຕົວະ ໂສດຄືວ່າໃສ່ແຫວນນີ້ລະ. ກະໃສ່ຫຼິ້ນຊື່ ໆ ໃສ່ຫຼິ້ນຊື່ໆ. ເຫັນເຂົາເຈົ້າມີຄອບມີຄົວ ແລ້ວມີແຫວນໃສ່ ແລ້ວກໍເລີຍຢາກໃສ່ນຳເຂົາເນາະ. ຢາກໃສ່ແຕ່ແຫວນບໍ່? ບໍ່ຢາກໄດ້ຜົວບໍ່? ຢາກໄດ້ຢູ່ຜົວ. ໂອ້ ບໍ່ມີໃຜເອົາ. ອໍ ເວົ້າໄປ ບໍ່ມີໃຜເອົາ. ເອົາບໍ່ ຊິຊອກໃຫ້. ເອົາ ຊອກແລ້ວ ຖ້າມີຜູ້ບ່າວສົນໃຈນີ້ ຢ່າວ່າເດ້ ບໍ່ມັກ. ມັກຢູ່ເນາະ. ຊື່ແນວໃດເຈົ້າ? ຮະ? ດ່າງ. ຊື່ດ່າງ. ໂອ້ ແນມກ້ອງຕິ ນິຕິລະ. ເອີຍ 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 ເອີຍ. ໂອ້ ຈະເປັນນ້ອງຂອງນີ້ແຫຼະ ຈະເປັນພີ່ນ້ອງຂອງນ້ອງອຸ້ມອິ້ມ. ໂອ້ ນ້ອງເງິນບໍ່ມາເນາະມື້ນີ້ເນາະ. ເອົາ ພໍດີ ອັນນີ້ກໍຈະເປັນນ້ຳ ນ້ອງເພິ່ນຈະຕຽມມາ. ບໍ່ ອ້າຍຍິນກໍໄດ້ລະ. ໂອ້ ນ້ອງເພິ່ນວ່າ ເອີ ຊິຍິນໄດ້ວ່າ ຍິນກໍໄດ້. ພໍດີລາວເຫັນມືເຮົາວ່າສັ່ນ. ໂອ້ຍ ອ້າຍກິນທັງກາເຟ ແລະ ທັງ M100 ກິນພ້ອມກັນເລີຍ. ອໍ ຂອບອົກຂອບໃຈນາງ. ໂອ້ຍ ໃຈດີແທ້. ອັນນີ້ຄືເຮົາມາແບບເຊີໄພນ້ອງເພິ່ນເລີຍໄດ໋ທຸກຄົນ ບໍ່ໄດ້ບອກລ່ວງໜ້າກ່ອນວ່າຊິມາຢ້ຽມມາຢາມນ້ອງເພິ່ນ ແບບມາເຊີໄພເລີຍນະ ເພິ່ນກໍຕົກໃຈເລີຍ. ໂອ້ ນ້ຳແຕ່ມາເນາະ ໄດ້ແຕ່ມາ. ໂອ້ ຈະເປັນກັນຕອງໄທລະເຄຍວະ? ໂອ້ ຈະເປັນນ້ຳສະອາດແລ້ວເດ້ທຸກຄົນ. ເຕັ້ນນ້ຳປະປາໃຫ້ໂປ່ງ ໃຫ້ຈັບ ເອົາໄອ້ລັກສານີ້ຈະບໍ່ອາຍໂປ່ງ. ເຂີນແຫຼະນີ້ ເຂີນແຫຼະ. ໂອ້ຍ ນ້ອງອິມນີ້ເຂີນໄປແລ້ວ. ໄດ້ຈະບໍ່ອາຍໂປ່ງ ເລີ່ມອາຍແລ້ວ. ເພິ່ນກໍຢູ່ລະລາບໍ່ເປັນໄດ້ ບໍ່ຊ່າງຢູ່ໄດ້ນ້ອງອິມໄດ້ ເຮັດນີ້ເຮັດນັ້ນ ກອກໆແກກໆ ໂອ້ໂຫຍ ປານວ່າລູກໃພ້ເລີຍເນາະ. ຄວາມໝາຍກໍຄືປານວ່ານ້ອງເພິ່ນໄດ້ມີຄອບມີຄົວແລ້ວ ປານນັ້ນເລີຍວ່າ ຄວາມດຸນ້ອງ. ໃຜລະໄດ້ໜໍ່ໄມ້ລະ ເຈົ້າເອງບໍ່ ເອື້ອຍໃຜ? ແມ່ໄປຫາກັບນ້ອງ. ອໍ ນີ້ເພິ່ນໄດ້ ຈະເປັນໜໍ່ຫຍັງລະ? ໜໍ່ໄມ້ໄຜ່. ໜໍ່ໄມ້ໄຜ່. ອໍ ນີ້ສີມືນ້ອງອຸ້ມອິມ ແລ້ວກະເອື້ອຍເຈົ້າຫວາ? ນ້ອງ ນ້ອງສາວຫຼ້າ ນ້ອງສາວຫຼ້າ ເພິ່ນໄດ້ໜໍ່ໄມ້. ໂອ້ຍ ຄືບໍ່ຊວນອ້າຍໄປນຳແດ່? ຂະໜາດມາອ້າຍຍັງບໍ່ບອກ. ເອີຍ ມາຍັງບໍ່ບອກ. ແມ່ນແລ້ວ ມາເຊີໄພມື້ນີ້. ເອີ ເພິ່ນຍັງບໍ່ມີແຟນເດີ ໂສດ. ແມ່ນບໍ່? ແມ່ນ ເອີ ມາເທື່ອກ່ອນເພິ່ນກໍວ່າໂສດ ມາເທື່ອນີ້ເພິ່ນກໍວ່າໂສດ. ນີ້ ຊິເປັນພີ່ນ້ອງກັນເບິດບໍ່ນີ້? ເອີ ເອື້ອຍໃຜເຈົ້າບໍ່? ແມ່ນ. ໂອ້ ເອື້ອຍໃຜແຫຼະຊັກເຄື່ອງນີ້? ອີ່ແມ່. ໂອ້ ແມ່. ພໍ່ເຈົ້າເດ້? ພໍ່ຢູ່ບ້ານ. ໂອ້ ເອົາ ນັ່ງລະ ນັ່ງລະ. ຕອນນັ້ນເຮົາກໍໄປລ້ຽງງົວນຳກັນ. ແມ່ນ. ເພິ່ນກໍເປັນຄົນທີ່ດຸໝັ່ນຫຼາຍເດ້ທຸກຄົນ. ໂອ້ ເສຍດາຍເຮົາບໍ່ໄດ້ໄປນຳນ້ອງເພິ່ນໄປຊອກໜໍ່ໄມ້. ເຮົາບໍ່ໄດ້ນັດກັນ ໄດ້ມາແບບ ຄືວ່າແຫຼະ ມາແບບເຊີໄພນະ. ມື້ນີ້ຊິເຮັດຫຍັງກິນມື້ນີ້? ຍັງບໍ່ທັນຮູ້. ອໍ ອ້າຍວ່າຊິຊື້ໄກ່ ຊື້ໄດ້ບໍ່? ຢູ່ບ້ານເຮົານີ້ຊື້ໄດ້ບໍ່? ໄດ້. ມີຜູ້ຂາຍເນາະ? ແຖວບ້ານ ເອີ ບ້ານນ້ອງອັນນີ້. ອໍ ຕ້ອງໄດ້ເຂົ້າໄປໃນບໍ່ລະ ບ້ານແມວ? ບໍ່ ແມວພັດທະນານີ້. ໂອ້ ແມວພັດທະນາ ຄິດວ່າແມວເຂົ້າໄປໃນ. ອໍ ພໍດີເຈົ້າເຮັດກິນໄດ້ບໍ່ມື້ນີ້ບໍ່? ຖ້າຂາໄກ່ ໄດ້ ໄດ້. ແມ່ບໍ່ວ່າບໍ່? ບໍ່ວ່າດອກພໍ່ແມ່. ຢ້ານພໍ່ແມ່ວ່າ ໃຜອີກອັນນີ້. ບໍ່ ພໍ່ແມ່ນ້ອງ ແຕ່ວ່າເປັນກັນເອງ ເຂົາບໍ່ວ່າຫຍັງ. ເປັນກັນເອງເລີຍເນາະ ຄືກັບ ໃຈດີເນາະ ເຂົາບໍ່ວ່າຫຍັງ. ຄືກັບລູກສາວເລີຍເນາະ. ລູກສາວນີ້ກໍໃຈດີ ສົມພໍລູກສາວໃຈດີ ພໍ່ແມ່ເພິ່ນແລກໍໃຈດີ. ໂອ້ຍ ເອົາທຸກຄົນ ວາດສະໜາຜູ້ໃດອີກແລ້ວ ເວົ້າອີກແລ້ວ ຮອບ ຄືຜູ້ອ້າຍ ຄັ້ງທີສອງ. ອີພໍ່ວ່າອ້າຍແຮງບໍ່ໄດ້ຕ້ອນຮັບອີຫຍັງເລີຍ. ບໍ່ມີ ບໍ່ຕ້ອງຄິດແນວນັ້ນ ເປັນກັນເອງ. ຜູ້ເຈົ້າເປັນກັນເອງ ເຮົາກໍເປັນກັນເອງອີກໄດ໋ບາດນີ້ນະ. ໄປຮັກສາລີນີ້ໄກບໍ່ ໄປຮັກ? ບໍ່ ບໍ່ໄກປານໃດ. ໃກ້ໆ ບໍ່ຮອດ 10 ນາທີ. ບໍ່ຮອດ 10 ນາທີກໍຮອດບ່ອນເລີຍ. ເຊເດ້. ອໍ ເສຍຕະດອກກວນປະຕູ. ໂດຍ ໂດຍ ໂດຍ. ແບດອ້າຍຕາລຽງ ແລ້ວພໍດີ ກໍອ້ວນ ເຂົ້າ ເຂົ້າເຈົ້າໜຶ້ງເປັນທີ່ລຽບຮ້ອຍບໍ່? ເຮັດເຂົ້າເຈົ້າ. ກິນເຂົ້າເຈົ້າ. ໂອ້ ອ້າຍ ປານວ່າຄືອ້າຍເລີຍ ອ້າຍກໍມັກກິນເຂົ້າເຈົ້າ. ພໍດີເລີຍກັບພໍ່ນ້ອງກິນ. ອັນນີ້ສຸກແລ້ວ. ສຸກແລ້ວ. ໂອ້ ມາລະ ມານັ່ງກິນ. ເອົາ ກິນໝາກສາລີເພິ່ນ. ຫວານຄືໜ້າຕາບໍ່ສາລີ? ກຳລັງຮ້ອນ ກຳລັງຮ້ອນເດີ. ເອົາ ກຳລັງແຊບພໍດີທຸກຄົນເອີຍເນາະ ເຂົ້າໂພດເພິ່ນ. ໂອ້ໂຫ ຍັງຮ້ອນຢູ່. ສີມືນ້ອງ ສີມືນ້ອງອຸ້ມອິມ. ພໍດີມື້ນີ້ມີໝູ່ເພິ່ນອີກຜູ້ໜຶ່ງ ກໍຄືນ້ອງ ເອະ ຊື່ໃດເກາະ ລືມລະ. ນ້ອງດາ. ນ້ອງດາ ແມ່ນບໍ່? ຢ່າດ່າເດີ. ພໍດີນ້ອງດາ ບໍ່ແມ່ນດາກ ນ້ອງດາ. ເພິ່ນເຂົ້າໃຈຜິດແຫຼະ ດາກ. ນ້ອງຮູ້ບໍ່ ພາສາດາກຈຶງນີ້ ດາກນີ້ແປວ່ານ້ຳ. ຊື່ນ້ອງດາ ບໍ່ແມ່ນດາກ. ມາ ມາ ພໍດີນ້ອງເງິນບໍ່ມາເນາະ ນ້ອງມີເນາະ. ນ້ອງເງິນບໍ່ວ່າງບໍ່ ຫຼືວ່າຈະໄດ້ໝູ່ເຈົ້າ? ຄືຊິແມ່ນບໍ່ວ່າງ. ບໍ່ວ່າງ ຮອບໜ້າເອົາ. ຫຼືວ່າຕອນກິນເຂົ້າຈັກໜ້ອຍກໍເອີ້ນເພິ່ນອີກ. ປະມານນີ້. ເອົາ ທຸກຄົນ ເຮົາກິນສາລີນ້ອງເພິ່ນກ່ອນເນາະ. ໂອ້ ພໍດີມື້ນີ້ມີອາຫານແຊບແລ້ວເນາະ ນາງເນາະ. ກິນຄຽງຄູ່ກັບຄົນງາມມັນກໍຊິແຊບເອີຍ. ພໍດີອ້າຍກິນເຂົ້າບໍ່ແຊບ 2 ອາທິດແລ້ວ ມື້ນີ້ແຫຼະແຊບ. ກິນຄຽງຄູ່ກັບຄົນງາມ. ກິນຢູ່ ແຕ່ວ່າບໍ່ແຊບ. ກິນຄຽງຄູ່ກັບຄົນງາມແຫຼະ ມື້ນີ້ຈຶ່ງແຊບ. ຈ໊ະເອ ທາງນີ້ເປັນແມ່ຄົວ. ໂອ້ ທາງອ້າຍຢູ່ບ່ອນນັ້ນລະມັນຍ້ອນແສງລະ. ມັນຕ້ອງຢູ່ເບື້ອງນີ້ ມັນຈຶ່ງຖືກ. ໂອ້ ກຳລັງຂົ້ວໄກ່ຢູ່ນະ. ໂອ້ ໄກ່ໂຕບັກໃຫຍ່ເລີຍ. ເສັດບາດນີ້. ໄກ່ຊິຕາຍຢູ່ບໍ່ນີ້? ໄກ່ຕາຍຢູ່ ແຕ່ເລືອດບໍ່ຫຼາຍ. ອ້າຍວ່າໄກ່ຜູ້ມັນເລືອດບໍ່ຫຼາຍ ອ້າຍວ່າເນາະ. ວ່າບໍ່? ເວລາຢ້ານ ເວລາເຮົາຕົ້ມແລ້ວມັນຊິ ໄກ່ຊິຕີ. ບໍ່ເປັນຫຍັງ. ສີມືນ້ອງດາກັບນ້ອງອິມ. ນ້ອງດາກັບນ້ອງອິມ. ນ້ອງເງິນຍັງບໍ່ມາ ນ້ອງທອງກໍຍັງບໍ່ມາ. ນ້ອງເງິນມາເລີຍ. ເງິນບໍ່? ພໍດີສາມສາວເລີຍມື້ນີ້. ໂອ້ ຈະໄປ ຄິດວ່າເຈົ້າຊິໄປເອີ້ນໝູ່ເຈົ້າບໍ່? ແມ່ນ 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 ເນີມເງິນບໍ່ ຖ່າຍຮູບ ຕົວດອກເປຍ. ກຳລັງຂົ້ວໄກ່ຢູ່ນະ ປາດຄໍໄກ່. ໂອ້ຍ ແສງເລີ່ມບໍ່ຢາກໄດ້ເລີຍທຸກຄົນເອີຍ. ຕ້ອງຂໍໂທດຂໍອະໄພນຳຄົນຫຼາຍໆເດີນະ. ເອົາ ບໍ່ເປັນຫຍັງ ຄົນງາມນີ້ບໍ່ຕ້ອງການແສງ. ເບີຍ ບໍ່ເລີຍກໍເປັນລະມາ. ເອົາ ລົງເລີຍ ບໍ່ເປັນຫຍັງດອກລະ ມັນຕາຍແລ້ວ ບັກສຽງມັນຕາຍແລ້ວ. ໂອ້ຍ ຕາຍແຕ່ເຫິງແລ້ວ. ເກືອບອາຍອກເອວ ຂ້ອຍຢ້ານເຈົ້າຊິຕື່ນເນາະ. ແຕ່ບັກສຽງຫຼາຍ ແຕ່ບັກສຽງ. ແກັດຫຼຸດອອກມາອີເທມເນາະ. ໂອ້ ພໍດີເລີຍລະ ນ້ຳພໍດີແລ້ວ. ຊິເຮັດເນາະ ເຮັດແຊບສ່ຳໃດທຸກຄົນ. ຄົນລຸກຄົນມັນບໍ່ໄດ້ໄດ້ ນ້ອງອຸ້ມເອັມນີ້ກໍວ່າໂຊກດີແລ້ວເດີ. ເຮັດກິນກໍເປັນກໍ ໂອ້ ໄປທຸກຈາກ. ຂັບລົດໃຫຍ່ກໍເປັນອີກ. ຈະເປັນລົດອີ່ຫຍັງເກາະ ຈັກລໍ້ແຫຼະເກາະ ຈະຂັບ 28 28 ລໍ້ພຸ້ນນະ. ແມ່ນ. ປາດໂທ້ ເອ ພໍດີຄົນຢູ່ເມືອງໄທເພິ່ນສົນໃຈນ້ອງຫຼ້າເດ້ ເພິ່ນວ່າໃຫ້ໄປເຮັດວຽກຢູ່ເມືອງໄທ ເຈົ້າໄປບໍ່? ພ້ອມສະເໝີ. ອີໂປ້ເອົາໄວ້ໂຕ້ງ. ພ້ອມສະເໝີ. ຮະ ພ້ອມສະເໝີບໍ່? ໂອ້ ໄປທຳງານຢູ່ເມືອງໄທກໍພ້ອມສະເໝີ. ໃຫຍ່ເຕີບໄດ້ໄກ່ນີ້ ພໍດີແລ້ວ. ສ່ຳນີ້ແຫຼະ ພໍດີແຊບສ່ຳນີ້ເນາະ. ຖ້າມັນໃຫຍ່ຫຼາຍເຖົ້າຫຼາຍກໍບໍ່ແຊບດອກ. ພໍດີ FC ຄົນເຮົາຫັ້ນແຫຼະ. ພໍດີ FC ອ້າຍ ເວລາເຂົາເຈົ້າເບິ່ງນີ້ ສ່ຳອາຍຸພວກນ້ອງນີ້ ເຖົ້າແຮງແຊບແມ່ນບໍ່ FC? ພໍດີ FC ອ້າຍເບິ່ງນີ້ ສ່ຳອາຍຸພວກນ້ອງນີ້ ເຂົາວ່າກຳລັງແຊບແຫຼະ. ໂອ້ ຢອກຕົວໄກ່ ກຳແຊບ ແລ້ວກໍອຽວໜຶ່ງ 17 ປີ ກັນມົວແອມໂດນ 15 16 17 ປີມາຕ້ອງອຽວ. ອັນ ຈັກປີເກາະນ້ອງອິນ? ເຈົ້າ ລືມ. 17. 17. ນ້ອງອິນ ໂອ້ 17 ນະ. ອັນນີ້ 16 ເນາະ ອັນນີ້ 17 ເນາະ. 16. ໂອ້ ຍັງເດັກຢູ່ 17 ປີ ແຕ່ວ່າຂັບລົດ 28 ລໍ້ແມ່ນບໍ່? ແມ່ນ. ປາດໂທ້ ບ່າວມຸ້ຍຂັບລົດບໍ່ເປັນ ລົດໃຫຍ່ບໍ່. ຖືວ່າ ໄທກໍຍັງຂັບບໍ່ເປັນ. ອ້າຍຟັງຈາກນ້ອງເວົ້ານີ້ ຖືວ່າບໍ່ທຳມະດາເດ້ ຂັບຮອດລົດ 28 ລໍ້ກໍເປັນ ອາຍຸຍັງນ້ອຍ 17 ປີ. ໂອ້ ອ້າຍລົດຊິງ ອ້າຍຍັງຂັບບໍ່ເປັນ ຊິເຖົ້າແລ້ວນີ້. ລາວບອກຄັນມີເງິນກັນ ອັນໂຫດຫຼາຍບອກເງິນກັນ ເນາະ. ມັນຕ້ອງຄັນກໍມາຍົນໄມ່ໄລ່ນາກະນານໂດຍ ບໍ່ວ່າຕ້ອງກໍຍົນກໍຊະກໍຍົນໄມ່ວ່າຊອຍໄວ້. ເອີ ຜູ້ນີ້ວ່າຊິຂໍຮຽນນຳບັນດານ້ອງອິມ ຖ້າເຫັນນ້ອງອິມເພິ່ນຂັບ. ແມ່ນໆໆ. ເຈົ້າຊິກ້າລັດເພິ່ນບໍ່? ແປັບໆໆໆ. ລັດເລີຍ ຈອດເລີຍ ຈອດກ່ອນ. ພໍດີມື້ນີ້ກໍເປັນມື້ທີ່ນ້ອງເພິ່ນຢຸດໄດ໋ ເພາະວ່າ ລັດແຖວປິວໆ. ເພາະວ່ານ້ອງອິມນີ້ລາວອັນໄປຂັບລົດອັນບໍ່ຖ່ານຫີນເນາະຫຼານເນາະ. ຢູ່ເມືອງກະລຶມ ເມືອງບໍ່ແຮ່ ເມືອງບໍ່ຖ່ານພຸ້ນແຫຼະ ບໍ່ຄຳພຸ້ນແຫຼະ ເພິ່ນກໍຂັບໄປສົ່ງຮອດຫວຽດນາມພຸ້ນລະ. ແມ່ນ. ຮອດອັນທະເລເລີຍເນາະ. ປາດຕິໂຕ ຈັກຫຼັກໄລຍະທາງທີ່ເຈົ້າຂັບຫັ້ນ ຄວາມໄກນີ້ໄດ້ບໍ່ສ່ຳນີ້ ສ່ຳປາກເຊລະ? ກາຍເນາະ. ກາຍຢູ່. ອໍ ແຕ່ນີ້ປາກເຊກໍເກືອບ 200 ພຸ້ນແຫຼະ 200 ຫຼັກໄດ້ລະ ບໍ່ແມ່ນ ເກືອບ 200 ປາຍແລ້ວ ແຕ່ນີ້ປາກເຊ. ຄັນຮູ້ຈັກ ອໍ ນອນ ສາມ ບໍ່ໄຫວ. 300-400 ພຸ້ນແຫຼະ ອາຍານວ່າ 300-400 ຫຼັກ ບັດນີ້ໄປກັບເດຊະ ເກືອບເປັນ 1000 ຫຼັກ. ໂອ້ ເພິ່ນຂັບ ຖືວ່າສູ້ຊີວິດໄດ້ເນາະ ຊອກຫາເງິນໃຫ້ຄອບຄົວພໍ່ແມ່ເພິ່ນໃຊ້. ອະນາຄົດນີ້ຜູ້ໃດຈະໄດ້ນ້ອງອຸ້ມອິມ ຜູ້ໃດໄດ້ນ້ອງອຸ້ມອິມມາເປັນພັນລະຍາໃນອະນາຄົດນີ້ ໂອ້ຍ ຖືວ່າດີໄດ໋ເນາະ. ເພາະວ່ານ້ອງເພິ່ນກະເຮັດວຽກການບ້ານກະເປັນເນາະ ເຮັດກິນບໍ່ ໄປໄຮ່ໄປສວນ ຫຼືວ່າເຮັດແບບຂັບລົດໃຫຍ່ ລົດ 28 ລໍ້ກະເປັນອີກ. ແຕ່ວ່າວິຖີຊີວິດນ້ອງດານີ້ ຫາກະເຫັນຄັ້ງແລກເຮົາເນາະ ນ້ອງດາເນາະ. ເຈົ້າບໍ່ຮ້ອນບໍ່ລະ ນັ່ງໃກ້ໄຟບໍ່? ບໍ່ຮ້ອນເນາະ. ເອີ ເພິ່ນນັ່ງໃກ້ໆເຕົາໄຟ ເພິ່ນວ່າບໍ່ຮ້ອນ. ເອົາ ຈັດໄປເຮົາ. ປົງແລ້ວບໍ່? ເອີ ປົງແລ້ວບໍ່? ບໍ່ ຍັງຮ້ອນຢູ່ ບໍ່ເປັນຫຍັງດອກ ເອົາລົງເລີຍກໍໄດ້ລະ. ໃກ້ຊິສຳເລັດແລ້ວ. ໂອ້ ໂຕບັກໃຫຍ່ເລີຍໄກ່. ແຊບສ່ຳໃດວ່າບໍ່ຮູ້ ເຈົ້າຊິເຮັດຈັ່ງໃດ ເຈົ້າຊິເຮັດຈັ່ງໃດ ອຸ້ມອິມ? ແລ້ວແຕ່ເມນູພວກນ້ອງເລີຍ ແລ້ວແຕ່ພວກເມນູແນວໃດພວກນ້ອງເຮັດຫຼາຍຊິກິນ. ແລ້ວແຕ່ໄດ້ ບໍ່ຕ້ອງ ຄັນການໃຫ້ເລີຍເນາະ. ແລ້ວແຕ່ເພິ່ນ ບໍ່ຖາມກໍໄດ້. ເອີ ລໍຖ້າກິນຢ່າງດຽວເຮົາ ຖ້າກິນຢ່າງດຽວເນາະ. ບໍ່ຮູ້ວ່າກະນ້ອງອຸ້ມອິມຊິ ມື້ອື່ນນ້ອງອຸ້ມອິມຊິໄປໃສນະ? ເອີ ບໍ່ໄດ້ໄປໃສ. ເອີ ຢູ່ ລ້ຽງງົວບໍ່? ອໍ ຢູ່ເຮືອນ. ບໍ່ໄດ້ລ້ຽງງົວບໍ່? ແມ່ນ ຊິລ້ຽງງົວ. ອໍ ລ້ຽງງົວ ບໍ່? ແມ່ນ. ຊິໄປລ້ຽງນຳໄດ້ບໍ່? ໄດ້. ມື້ອື່ນຊິໄປລ້ຽງງົວແລ້ວທຸກຄົນ. ໄປລ້ຽງງົວຄືເກົ່າຕາມເຄີຍ. ບໍ່ໄດ້ໄປເສຍຫຍ້າໃຫ້ບໍ່? ໂອ້ ນ້ອງດາເດ້ ມື້ອື່ນຈະໄປໃສນ້ອງດາ? ອໍ ພັກຜ່ອນ. ອໍ ໂດຍ ໂດຍ ໂດຍ. ວຽກເຮັດເບິດແຫຼະ ຍັງໜ້ອຍນ້ອຍ ເອົາທຸກຄົນສອງຄົນ. ວຽກບ້ານມັນຍັງທຸກຢ່າງລຽບຮ້ອຍເນາະ. ມັກບໍ່ ຄົນໄທມັກບໍ່? ມັກ ມັກ ມັກເບິດ. ອໍ ມັກເບິດ ບໍ່ຕິເນາະ. ບໍ່ຕິຊົນຊາດຊົນເຜົ່າເນາະ ມັກເບິດ. ຄົນຕ່າງຊາດກໍມັກ. ອໍ ຕ່າງຊາດກໍມັກ. ເຮົາຮັບອາຍຸຫຼາຍສຸດນີ້ໄດ້ສ່ຳໃດລະ? 30 ຂຶ້ນໄປກໍເອົາເບິດໄດ້. 30 ປີຂຶ້ນໄປກໍ ແມ່ນ ໄດ້ເບິດ. ມັກລຸ້ນອ້າຍ. ໂອ້ ມັກລຸ້ນອ້າຍ ແຕ່ວ່າເພິ່ນອາຍຸ 17 ປີໄດ໋ທຸກຄົນ ແຕ່ວ່າມັກອາຍຸລຸ້ນອ້າຍ ລຸ້ນອາຍຸສູງວ່າຊັ້ນຊະເນາະ. 30 ປີຂຶ້ນໄປກໍຮັບ ແຕ່ວ່າອາຍຸ 20 ປີລົງມາຮອດ 15 ປີກໍໂນຢູ່ເນາະ ຢາກໂນເນາະ ບໍ່ຮັບເພິ່ນວ່າ. ເສັດ ບັດນີ້ FC ອ້າຍອົກຫັກເລີຍ ຜູ້ໃດອາຍຸ 15 ຫາ 20 ປີ ຈະເປັນຄົນລາວໄດ໋ ອົກຫັກເລີຍບາດນີ້. ແຕ່ວ່າສ່ຳອ້າຍອາຍຸ 30 ປີກໍຍັງຮັບໄດ້ຢູ່ເນາະ ສ່ຳນີ້ເນາະ. ນ້ອງດາເດ້? 40 ເລີຍອ້າຍ. ເຈົ້າຮັບອາຍຸສູງສຸດໄດ້ສ່ຳໃດລະ? 30. ໂອ້ ດີໃຈ. 30 ກໍຍັງສວຍ ພີ່ ອີຫຍັງເກາະເພງ ພີ່ອາຍຸ 30 ເອີຍ ບອກຕົງໆກັນເດ້ ເພງອີຫຍັງວະ ລືມແລ້ວ. ຈະເປັນເພງແບບຄົນໄທເດ້. ແຕ່ວ່ານ້ອງອັນນີ້ 16 ປີ ແລະ ນ້ອງອັນນີ້ 17. ໂອ້ຍ ໃຈເຢັນກໍໄດ້ ບໍ່ເປັນຫຍັງລະ. ເອົາສຸດສີມືເລີຍມື້ນີ້ນະ ຜູ້ເຈົ້າເຮັດ. ໂອ້ຍ ຜູ້ເຈົ້າເຮັດໃຫ້ ແນວໃດອ້າຍກໍກິນໝົດນະ ຕິແຕ່ອ້າຍບໍ່ກິນດິບນີ້ນະ. ແນວໃດກໍໄດ້ໝົດ ແນວມັນສຸກ ເຈົ້າເສີບມານີ້ອ້າຍກິນເລີຍ ຖ້າສຸກແລ້ວ. ແບບນັ້ນບໍ່ ເຈົ້າຄຳເວລາແບບນັ້ນເລີຍ ຕັດ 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 ສາມຊາແບບນັ້ນເລີຍບໍ່ລະ? ບໍ່. ຄັນບໍ່ມີສັດອີ່ຫຍັງທາງກໍບໍ່. ແຕ່ວ່າເດັກນ້ອຍມັກໂບກມື ແບບເຮັດສາມຊາບໍ່ເຮັດເນາະ. ເທື່ອໜ້າອ້າຍຊິເຮັດໃຫ້ ເທື່ອໜ້າອ້າຍໃຫ້ເຈົ້າເຮັດສາມຊາ ແລ້ວອ້າຍຊິເຕັ້ນໃຫ້ເບິ່ງ. ຂ້ອຍໄດ້ເຫັນລົດຄັນນັ້ນແລ່ນ ແລ້ວກໍຄິດວ່າ ຈັກໜ້ອຍຊິໄດ້ເຫັນອຽມບໍ່. ນັ້ນແຫຼະ ອ້າຍຊອກ ອ້າຍກິນເຂົ້າຢູ່ເມືອງຕາໂອ້ຍ ແລ້ວກໍລົດຕົວນັ້ນຈອດ ແລ້ວອ້າຍຈອບເບິ່ງວ່າຊິແມ່ນນ້ອງອຸ້ມອິມບໍ່ນີ້ ຈອບເບິ່ງວ່າແມ່ນຄົນຫວຽດ. ບັດນີ້ລົດຕົວນັ້ນກາຍໄປ ແລ້ວອ້າຍກໍແນມເບິ່ງ ແມ່ນອຸ້ມອິມບໍ່? ບໍ່ແມ່ນ. ມາແມ່ກັນກະໂລງແຮ່ ຫຼືມາສະໄຕກະໂລງແຮ່ ແຕ່ມາເອມນີ້ແມ່ປຸ້ຍເດີ ມັນກໍດາລາງເລີ ແຕ່ມາຕ່ອຍອຸນໂຮມກະໂລງແຮ່ ແຕ່ວ່າຫຼັງອີເຟືອງ ກໍໄປກໍຈົດແຕ່ເລີຍ. ລຽບຮ້ອຍບໍ່ນ້ອງດາ? ສາວຄົນງາມ ລຽບຮ້ອຍແລ້ວ ນີ້ ລຽບຮ້ອຍແລ້ວທຸກຄົນ. ລົກຂົນໄກ່ ບັດນີ້ມັນກຳລັງຊິເຮັດເມນູ ແຕ່ບໍ່ຮູ້ວ່າຊິເຮັດເມນູອະໄລເອີຍ. ນີ້ນ້ອງດາເນາະ ຖ້າແພງທຸກຄົນ. ໄທ FC ໄທຊວນໄປຢູ່ຝັ່ງໄທ ໄປບໍ່ລະ? ອະນາຄົດ ໄປ ປ້າ ເຂົາເຈົ້າມັກສາວລາວເພິ່ນເວົ້າ. ສ່ວນຫຼາຍຄົນ ພີ່ນ້ອງຝັ່ງໄທນີ້ເຂົາເຈົ້າມັກຜູ້ສາວເຂດຊົນນະບົດຢູ່ຝັ່ງລາວເຮົາໃດ໋. ສະເພາະງາມໆຄືນ້ອງນີ້ເຮັດກິນກໍແຊບ. ໂອ້ຍ ເພິ່ນແຮ່ງມັກແຫຼະ ໄປດູແລເພິ່ນພຸ້ນ ຢູ່ປະເທດເພື່ອນບ້ານພຸ້ນແຫຼະ. ໂອ້ຍ ເປັນຕາສະອອນເດ້. ເອົາ ມື້ນີ້ມາເດີ FC ເດີ ມາກິນຕົ້ມໄກ່ນຳກັນ. ແຕ່ວ່າເພິ່ນກຳລັງເຮັດຢູ່. ເກັບຫົວສີໄຄ. ອໍ ໃຜລະປູກຫົວສີໄຄນີ້? ເອື້ອຍໄພ. ເອື້ອຍໄພ. ຕົວໃດລະຂອງເຈົ້າ? ນ້ອງກໍປູກຄືກັນ. ປູກຄືກັນ. ນີ້ແຫຼະ. ໂອ້ ກຳລັງປູກໃໝ່. ເຈົ້າບໍ່ປູກນີ້? ເອີຍ ງາມແລ້ວ ສາວງາມປູກກໍຕ້ອງງາມແລ້ວ. ພໍໄດ້ກິນເນາະ ຕ້ອງໄປຊື້ຂອງຢູ່ຕະຫຼາດ. ແມ່ນໆໆ. ເລືອກອັນນີ້ເກ. ໄປເອົາ ພໍດີເພິ່ນໄປເອົາຫົວສີໄຄທຸກຄົນເດີ. ມື້ນີ້ເບິ່ງເມນູທີ່ນ້ອງລຸງເພິ່ນເຮັດກິນກ່ອນ. ໂອ້ ທາງນີ້ ຂົ້ວໄກ່ບໍ່? ໂອ້ ໂອ້ ເອົາເລີຍ ເອົາເລີຍ ຕາມສະບາຍ. ໂອ້ ລ້າງຢູ່ນີ້ເນາະ. ສະດວກສະບາຍຢູ່ເຮືອນເພິ່ນທຸກຄົນ ເຮືອນຄົວກະ ໂອ້ ຖືວ່າຫຼູຫຼາເດ້ເນາະ. ສອງເຮືອນຄົວ. ສອງເຮືອນຄົວ. ບ່ອນນີ້ຖ້າແບບມີອີ່ຫຍັງເກາະ ແກັສນີ້ໂອເຄເລີຍ ກະໃຊ້ຢູ່ແກັສເນາະ. ຈະກິນມີໄດ້. ໂອ້ ໃຊ້ແກັສ ແຕ່ວ່າເຕີມຍາກຕິ ຢູ່ເມືອງເຮົາເຂົາບໍ່ໄດ້ເຕີມບໍ່? ກະມີຢູ່ບ່ອນເຕີມ ບໍ່ຮູ້ຄືກັນເນາະ. ອ້າວ ບ່ອນລ້າງຖ້ວຍລ້າງຈານກະສະດວກສະບາຍ ສຸດຍອດເລີຍ. ຕອນນີ້ກຳລັງລ້າງຜັກກ່ອນ ເອົາ ທຸກຄົນ. ໂອ້ ສາວເງິນຕັ້ງບໍ່ມາເລີຍເນາະ. ຄືມື້ນັ້ນອາຫານ ມີແຟນນັ້ນແຫຼະ. ຫົວໜ້າອັນນີ້ ໂອ້ຍ ລົງແລ້ວ. ວ້າວ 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 ນີ້ ວ້າວ ວ້າວ. ຫຼັງຈາກນ້ຳມັນພົດແລ້ວ ທຸກຄົນກໍລົງຕອນໄກ່ທຸກຄົນ. ແມ່ຄົວ ແມ່ຄົວໃຫ້ FC ຜູ້ໃດເດ້ເປັນເຈົ້າຂອງໃນອະນາຄົດ ເຮັດກິນກໍເປັນ ພໍໄດ້ມີຜູ້ຢາກໄດ້ໃຫ້ມາເຮັດກິນບໍ່ໃນອະນາຄົດທຸກຄົນເອີຍ. ນ້ອງອີຈະເປັນຜູ້ປຸງເນາະ ໃສ່ແປ້ງນົວ ໃສ່ເກືອແປ້ງນົວນີ້ແຫຼະ. ຊ່ວຍກັນເດ້. ຊ່ວຍກັນ ຊ່ວຍກັນ. ຮັບຮອງວ່າແຊບໂລດ ສອງສາວເຮັດກິນ. ສອງສາວຄົນງາມຂອງໝູ່ບ້ານກະປົງແລງເດີທຸກຄົນ. ຫວານຈຽບ. ໃສ່ຫຼາຍ ໃສ່ຫຼາຍ ໃສ່ໜ້ອຍໄປກ່ອນ. ໃສ່ໜ້ອຍໄປກ່ອນເນາະ. ແມ່ນ ແມ່ນຄວາມ. ສາວບ້ານແມວພັດທະນາເດີ. ໃສ່ຫຼາຍຈົນນັ້ນເຄັມ ມັນຍາກ ຖ້າຍັງບໍ່ພໍ ຈະໜ້ອຍຈຶ່ງປຸງໃໝ່. ຖ້າໃສ່ໃຈເດ້ ຕ້ອງເອົາອີ່ຫຍັງ? ເອົານ້ຳຕາ. ຖ້າໃສ່ໃຈແລ້ວເອົານ້ຳຕາເດີ. ເຈົ້າກໍຄວາມຮັກນະເລີ ກໍເອີຍ ຢາກລຽງດ້ວຍໄງ. ໂອ້ ເຄີຍ ເອົາ ຕອນອິນກິນ ແລະ ສົມຫວັງກິນ ອີໂກນເຮົາອຽວ ເຄີຍໄປຢ້ຽມກັນແຕ່ລະເຮົາ. ດຽວອັນ ປະເພນີຊົນເຜົ່າເຮົານີ້ເວົ້າອີກເນາະ ຕອນນັ້ນກໍເວົ້າ ກາງເວັນນີ້ຢາກອາຍໜ້ອຍໜຶ່ງ ກາງຄືນນີ້ແລ້ວບາດນີ້ເນາະ. ຕອນນີ້ອາຍກາງຄືນເດ້ນີ້ ເຮົາຢູ່ຕັ້ງແຕ່ເວັນເນາະ ຢູ່ເນາະ ຢູ່ນຳກັນຕັ້ງແຕ່ແຈ້ງໆ ບາດນີ້ຮອດຕອນຄ່ຳ ກາງຄ່ຳກາງຄືນ ພໍດີວ່າຊິມາເປັນພາລະໃຫ້ຄອບຄົວນ້ອງອັນນີ້ແຫຼະ ມື້ນີ້ກິນເຂົ້າກິນນ້ຳນຳກັນ ເພິ່ນກໍຫຸງເຂົ້າ ແລ້ວກໍຫຍັງເກາະ ຕົ້ມໄກ່ໂຕໜຶ່ງ. ໂອ້ ນີ້ແຫຼະ ຢູ່ຮອດກາງຄ່ຳກາງຄືນແຫຼະທຸກຄົນເອີຍ. ນີ້ແຫຼະ ອອກແລ້ວເດີ. ແຕ່ວ່າບໍ່ເປັນຫຍັງໃດ ເຮົາມີຄອບມີຄົວກໍບໍ່ໄດ້ເປັນຫຍັງ ແຕ່ວ່າ FC ເດ້ ຜູ້ໃດທີ່ເປັນໂສດ ແຕ່ຜູ້ໃດບໍ່ໂສດກໍບໍ່ຕ້ອງມາຈີບເດີ ເນາະຫຼານເນາະ. ແມ່ນ. ຜູ້ໃດບໍ່ໂສດບໍ່ຕ້ອງມາຈີບ ຜູ້ທີ່ນ້ອງເພິ່ນຕ້ອງການ ຜູ້ທີ່ອີ່ຫຍັງເກາະ ໂສດແທ້ໆເນາະ. ໂສດແທ້ໆ ບໍ່ຕ້ອງການພວກມີລູກມີເມຍ. ຜູ້ທີ່ມີລູກມີເມຍບໍ່ຕ້ອງການດອກ. ແຕ່ຕາກ້ອງເດ້ ມີລູກມີເມຍແລ້ວ ໝົດສິດແລ້ວ ຕາກ້ອງໝົດສິດແລ້ວ. ຖ່າຍໃຫ້ FC ແລະໃຫ້ FC ໄດ້ຈີບ. ອ້າວ ເຮົາຢູ່ກາງຄ່ຳກາງຄືນແລ້ວມື້ນີ້ນະ. ແລ້ວຜູ້ຢູ່ເບື້ອງນີ້ນີ້ໝົດສິດແລ້ວເຈົ້າ. ໝົດສິດແລ້ວ ໝົດສິດແລ້ວ. ເອົາ ປະມານນີ້ທຸກຄົນ. ປະເພນີຊົນເຜົ່າເຮົານີ້ ເຮົາເຂົ້າໃຈດີຢູ່ເນາະ ກາງຄ່ຳກາງຄືນກະບໍ່ເປັນຫຍັງນະ. ແຕ່ວ່າຖ້າເປັນລາວລຸ່ມນີ້ ກາງຄືນນີ້ເຂົາເຈົ້າບໍ່ເຄີຍເດ້. ເຂົາວ່າຖ້າເຮົາຢູ່ແບບສອງຕໍ່ສອງກາງຄືນນີ້ ເຂົາເຈົ້າຢາກປັບໃໝ. ແຕ່ວ່າຊົນເຜົ່າເຮົາບໍ່ເປັນຫຍັງເນາະ. ແມ່ນ. ເຮົາຢູ່ຫຼາຍຄົນ ເອີ ແນ່ນອນບໍ່ເປັນຫຍັງເນາະ. ແມ່ນແລ້ວ. ຢູ່ສອງຕໍ່ສອງກໍບໍ່ເປັນຫຍັງດອກ ເຂົາບໍ່ໄດ້ມີຫຍັງເນາະ. ແມ່ນ ບໍ່ເປັນຫຍັງ. ກາງຄືນກໍງາມເນາະ ຄົນເຮົານີ້ເນາະ. ເນາະ ຄົນມັນງາມເວີຍ ຄົນມັນງາມເດ້. ຈອມງາມ ຈອມ ດຽວມີ ນ້ອງເງິນກັບນ້ອງດາ. ເອົາ ນ້ອງເງິນອີກ. ເອີ ລືມໄປ ນ້ອງອິມ. ນ້ອງເງິນ ບໍ່ ປາກມັນມັກຕິດ ເງິນຄຳ. ນ້ອງນິງ ນຸ່ງນິງ. ເອີ ນ້ອງນຸ່ງນິງກັບນ້ອງດາ. ນ້ອງນຸ່ງນິງອີກ. ເລີ່ມໄປ ນີ້ແຫຼະ ຄົນເຖົ້າເນາະ ຄົນເຖົ້າເລີ່ມເຂົ້າໃຈຍາກນີ້. ເລືອກອຸ້ມອິມລະ ເລືອກນຸ່ມນິມລະ. ເອີ ແນວໃດກໍໄດ້ເນາະ. ເອີ ກໍໄດ້ ກໍໄດ້. ໂອ້ໂຫ ພະລັງອ້າຍເລີ່ມມາແລ້ວ. ຕັ້ງແຕ່ອ້າຍເປີດຄລິບນີ້ຄືແບບບໍ່ມີພະລັງເຮັດຄລິບ ຕອນນີ້ເລີ່ມມາແລ້ວ. ເພາະວ່າເປັນຫຍັງຮູ້ບໍ່? ພະລັງເລີ່ມມາ ມັນມືດແລ້ວ ມືດແລ້ວ ມືດແລ້ວ ພະລັງເລີ່ມມາແລ້ວບັດນີ້. ຄວາມອາຍນີ້ ຄວາມອາຍທາງນີ້ມັນກໍຊິປິດໄປໝົດເລີຍທຸກຄົນເອີຍ. ແຕ່ວ່າຄວາມອາຍມັນກໍເລີ່ມປິດ ຍັງແຕ່ວ່າບໍ່ມີໃຜເລີຍຂ້າງນອກນີ້ ບໍ່ຕ້ອງຄິດຫຍັງຫຼາຍເດີທຸກຄົນ. ຢູ່ໃນມີພໍ່ກັບ ເອີ ຢູ່ໃນມີ ບໍ່ໄດ້ຄິດຫຍັງ. ເອີ ຢູ່ໃນມີພໍ່ກັບແມ່ ນ້ອງເພິ່ນເວົ້ານະ. ໂອ້ ສຸກແລ້ວບໍ່ນາງ? ສຸກແລ້ວ. ໂອ້ ເອົາ ອ້າຍລອງຊີມ. ໃຫ້ອ້າຍຊີມບໍ່? ມາທຸກຄົນ ລອງຊີມເດີ. ໂອ້ ພໍດີເລີຍ. ໂອ້ ພໍດີເປະເລີຍ ແຊບເວີຍ. ເອົາໃສ່ຜັກເລີຍ ໃສ່ຜັກ ເອີ ພໍດີເລີຍລະ. ຢ້ຽມ ປ້າ ເຮັດກິນກໍແຊບ ຮັກແຊບອີ່ຫຼີເດ້ລະ. ເປີດຮ້ານໄດ້ແລ້ວສ່ຳນີ້ ອີ່ຫຼີໄດ໋ ອີ່ຫຼີໄດ໋. ອ້າຍບໍ່ໄດ້ເວົ້າປະຊົດໃດ໋ ອ້າຍເປັນຄົນເວົ້າຕົງເດ້. ແຊບກໍວ່າແຊບ ບໍ່ກໍວ່າບໍ່ໄດ໋ເນາະ. ສຸດຍອດເລີຍ ຝີມືນ້ອງອຸ້ມອິມກັບນ້ອງດາ. ປາຕິໂຕ ມື້ໜ້າເຮົາຊິໄປຫຼິ້ນຮອດເຮືອນນ້ອງດາເນາະ ໄປເນາະຫຼານເນາະ. ເອີ ຕອນນີ້ເຮົາໄປຫຼິ້ນຮອດເຮືອນນ້ອງອຸ້ມອິມ ເທື່ອໜ້າກ່ອນເຮືອນນ້ອງດາ. ພາ FC ໄປຮູ້ຈັກ ແລ້ວກໍໄປຫຼິ້ນເຮືອນນ້ອງດາ. ອ້າວ ໂອ້ຍ ເກືອບເຕະ. ອ້າຍ ກິນສາລີອີກ ສາລີຍັງອ່ອນຢູ່. ໂດຍ ພໍດີເປະເລີຍ. ພໍດີແລ້ວ ເອົາ ພໍດີແລ້ວ ໄປເລີຍລະ. ອໍ ຈັບໝໍ້ແກງ ຈັບ ມີອັນໃດໃຫ້ຊ່ວຍວະ? ບໍ່ເປັນຫຍັງປະ? ໄປ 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 ທີມງານເຮົາຢູ່ຈົນຮອດດຶກດື່ນ ທ່ຽງຄືນ. ໃສລະ ພໍ່ແມ່ຢູ່ໃສລະ? ຕອນນີ້ເຮົາກໍ ໂອ້ ອັນນີ້ໜໍ່ໄມ້. ນ້ອງອຸ້ມອິມກັບນ້ອງດາຕາວັນເດີທຸກຄົນ. ອໍ ລາວໄປເອົາຈອ. ນ້ອງດາວັນເນາະ. ເອີ ເພິ່ນໄປເອົາອີ່ຫຍັງເກາະ. ໂອ້ ນີ້ຜັກເນາະ ຜັກແມ່ເຈົ້າແຊ່ໄວ້ເນາະ. ເອີ ເພິ່ນເອົາໄປຂາຍ. ແຊບຄືຄົນເຮັດເລີຍ ສອງສາວນີ້. ອັນນີ້ຕົ້ມໄກ່ເນາະ. ອໍ ຕົ້ມ ແຊບໆເດີທຸກຄົນ ແບບອາຫານແບບພື້ນບ້ານ ພື້ນບ້ານເລີຍ ແຕ່ວ່າແຊບ. ຖ້າເປີດຮ້ານນີ້ໄດ້ແລ້ວ ສອງສາວນີ້ນະ. ໄດ້ແລ້ວ ໄດ້ແລ້ວ. ເປີດຮ້ານນີ້ຍັງບໍ່ກ້າ ຖືວ່າເປີດໃຈນີ້ກ້າແລ້ວ. ນີ້ກິນເຂົ້າເຈົ້າ ເປີດຕະຫຼອດ. ບໍ່ໄດ້ປິດຫວາ? ຍັງບໍ່ມີຜູ້ມາເຕີມເຕັມ. ຍັງບໍ່ມີເລີຍ ຊິປິດເຮັດຫຍັງ? ບໍ່ຢາກໂສດ ຢາກມີແຟນ ເນາະ. ບໍ່ຢາກໂສດ ຢາກມີແຟນ ແມ່ນບໍ່? ແມ່ນ ຄັນປິດໄຟ ຕິດໃຈກໍຄືວ່າຢາກໂສດ ເນາະ. ແຕ່ວ່າຢາກເປີດໄຟ. ແຕ່ຖ້າວ່າ FC ຜູ້ສົນໃຈຜູ້ມັກນີ້ ເຂົາເຈົ້າສາມາດຕິດຕໍ່ໄດ້ທາງໃດນາງ? ທາງເຟສ. ອໍ ເຟສບຸກ ເນາະ ຊື່ໃນໃດເຟສເຮົາ? ນໍ ແລ້ວກໍອຸ້ມອິມ. ອໍ ຄືຊິເຫັນດອກເນາະ. ໂດຍ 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 ໄປກົດໄປເມັ້ນອ້າຍ. ອໍ ຕິກຕັອກກໍຄືກັນ ນໍ ແລ້ວກໍອຸ້ມອິມ. ນ້ອງອຸ້ມອິມ ຄືວ່ານ້ອງອຸ້ມອິມ ຫຼືວ່ານາງອຸ້ມອິມ ປະມານນັ້ນນະທຸກຄົນ. ໃຜເຫັນກໍໄປກົດໃຈຕິດຕາມແດ່ເດີ. ນະ ໂອ້ຍ ຫວານຈຽບ. ນາງອັນນີ້ເດ້ ຍັງບໍ່ຮູ້ເດ້ ນາງດາ ເຈົ້າເຟສນີ້ໄດ້ຊື່ນີ້ເດ້? ມັກນ້ອຍ. ຮະ? ມັກນ້ອຍ. ມັກນ້ອຍ. ບັງນ້ອຍ. ບັງນ້ອຍ ຄິດວ່າມັກນ້ອຍ. ອີ ບັງນ້ອຍ. ໂອ້ ແຕ່ວ່າຕົວເຈົ້າຄືບໍ່ນ້ອຍເນາະ. ເອີຍ ເບິ່ງເບື້ອງນີ້ອີກ ປ່ຽນມຸມກ່ອນ. ຈະເອ ໄປ ໄປ ໄປ. ໂອ້ ອັນນີ້ພາເຂົ້າແບບຊົນເຜົ່າເຮົາເນາະຫຼານເນາະ. ແມ່ນ. ໂອ້ຍ ພາເຂົ້າກໍຕາຮັກຕາແພງແທ້ ສຸຄົນເລີຍ. ແຊບນຳກັນ. ອ້າວ ບາດນີ້ ເອົ້າ ໂອ້ ຕັກໃຫ້ອ້າຍພ້ອມ. ແມ່ນ. ອ້າຍຊິເປີດແຟລຊກ່ອນ. ຕາຮັກຕາແພງເລີຍທຸກຄົນ. ນີ້ ແຊບໆ ແຊບໆ. Thank you ຂອບໃຈຫຼາຍໆລະ. ໂອ້ ຕ້ອນຮັບເປັນຢ່າງດີ. ຕັກແລ້ວ ອັນນີ້ໜຶ່ງບໍ່ຕັກຈັ່ງໃດກະ ຕ້ອນຮັບທີມງານເປັນຢ່າງດີເລີຍມື້ນີ້. ອ້າວ ນີ້ ປະເພນີ ແລະກະວັດທະນະທຳຊົນເຜົ່າເຮົານີ້ ເຮົາເຂົ້າໃຈຢູ່ທຸກຄົນ. ເມື່ອແຂກຄົນມາເຮືອນມາຊານ ປົກກະຕິນີ້ເຂົາເຈົ້າຈະບໍ່ຄ່ອຍກິນນຳແຂກຄົນໃດ ແຕ່ເນື່ອງຈາກວ່ານ້ອງເພິ່ນນີ້ໃຫ້ກຽດທີມງານເຮົາ ກໍເລີຍນັ່ງກິນນຳກັນເລີຍ ຈັ່ງຊີ້ເລີຍ ເປັນກັນເອງ. ເຫັນບໍ່ ພໍ່ແມ່ລາວກະມີຢູ່ ລາວກະແບ່ງເປັນທີ່ລຽບຮ້ອຍແລ້ວນະ ພໍ່ແມ່ ແລ້ວກະອ້າຍເອື້ອຍນ້ອງເພິ່ນກໍກິນຕ່າງຫາກ ແຕ່ວ່າກັບແຂກຄົນນີ້ເພິ່ນຈະໃຫ້ກິນຕ່າງຫາກອີກເນາະ. ປະມານນີ້ແຫຼະ. ແຕ່ວ່າຖ້າເຮົາເຄີຍໄປຫຼາຍທີ່ຫຼາຍບ່ອນນີ້ ບໍ່ວ່າແຂກຄົນ ຫຼືວ່າເຈົ້າຂອງເຮືອນນີ້ ເຂົາເຈົ້າກິນນຳກັນເລີຍ. ເຢາະລະ ເອີ ເອີຍ ອ້າວ ມາ. ມາ ເຕັມໃຈ ເນາະ. ມາເຮົາ ວັນນີ້ກິນຕົ້ມໄກ່ນຳກັນ ແຊບນົວເລີຍ. ກິນບໍ່ໝົດນີ້ນະ. ຕໍ່ກະຊື້ ຍາດກັນກິນຊີ້ນແລ້ວບາດນີ້. ສ່ວນນ້ອງນີ້ມັກກິນໄສ້. ມັກກິນໄສ້ໄກ່ບໍ່? ອ້າຍຕົວໃດກໍມັກໝົດ. ໄສ້ຄົນ. ໂອ້ຍ ກະຊື້ວ່າ. ນີ້ ມາທຸກຄົນເອີຍ ມາກິນເຂົ້ານຳກັນເດີ. ວ່າເຮົາວ່າຊິຕັ້ງກ້ອງ ແຕ່ວ່າລືມເອົາຂາຕັ້ງກ້ອງ ກໍເລີຍຈັບເອົາ. ນີ້ ມາ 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 ຈະໂດຍ ແມ່ນບໍ່ພາສາເຮົາເນາະ? ຈະໂດຍ. ໂອ້ຍ ສຳນຽງພາສາກະໂດ 1000% ເລີຍ. ຖ້າເປັນພາສາປາໂກະນີ້ ມັນຢາກອອກສຳນຽງຈາດອຍເນາະ. ນີ້ໂກ້ຫະເນາະ ແນວນັ້ນແຫຼະລະເອີຍ. ຈາໂດຍງະດາ. ກາງກັນນາຍມາກເລີຍ. ຈຶ່ງເດ້ ຈາໂດຍງອຍເດີ ແມ່ນບໍ່? ງອຍເດີ ຫຼືງອຍດາ? ງອຍເດີ ງາແວນ ແລ້ວມັນຈ້າມ ອັນແຖວອາດອນ ງອຍດາ. ກາຍບ້ານອາດອນແລ້ວແມ່ນປາໂກະໂລດ. ນີ້ ມາເດີທຸກຄົນ. ເອົາ ນີ້ ກິນເຂົ້ານຳກັນເດີ. ເຮົາລືມເອົາຂາຕັ້ງກ້ອງລະ ຈະເປັນຂາມັນ ເຮົາລືມເອົາ ເລີຍກໍເລີຍໄດ້ຈັບແນວນີ້ແຫຼະ. ທຳອິດກໍວ່າຊິຕັ້ງເລີຍ. ໂອ້ຍ ເຮັດແນວໃດເດບາດນີ້? ເອົາ ຊິຕັ້ງເອົາ ຊິຫາວິທີທຸກຄົນ. ສີມືໃຜລະລະ? ສີມືນ້ອງເອງວ່າຊັ້ນ. ພໍ່ໄປຫຍັງເກາະ ໄປຫຼິ້ນບໍ່? ຢູ່ເນາະ ໄປຍັງເຫັນພາບບໍ່? ເຂົາຄິດວ່າອາຍຸພໍ່ລາວປະມານ 40 ປາຍ. ເອີ ໜ້າເງິນນະບໍ່ມາເລີຍ.